ານຮ່ວມມືຈີນ-ລາວໃນແງ່ມຸມຂອງກອງປະຊຸມສອງສະພາ. ໃນເວທີສາກົນ, ກອງປະຊຸມປະຈຳປີຂອງສອງສະພາຄື ສະພາປະຊາຊົນແຫ່ງຊາດຈີນ ແລະ ສະພາປຶກສາການເມືອງປະຊາຊົນແຫ່ງຊາດຈີນ ແມ່ນກອງປະຊຸມສຳຄັນທີ່ດຶງດູດຄວາມສົນໃຈຈາກຊາວໂລກຕະຫຼອດມາ. ກອງປະຊຸມສອງສະພາບໍ່ພຽງແຕ່ໄດ້ເສີມຂະຫຍາຍບົດບາດທີ່ສຳຄັນໃນດ້ານການວາງແຜນເພື່ອພັດທະນາເສດຖະກິດຂອງຈີນເທົ່ານັ້ນ, ຫາກຍັງໄດ້ສົ່ງສັນຍານກ່ຽວກັບນະໂຍບາຍ ແລະ ແນວຄວາມຄິດຂອງການພັດທະນາຂອງຈີນ ທີ່ສົ່ງຜົນດີຕໍ່ກັບບັນດາປະເທດໃນໂລກ, ໂດຍສະເພາະແມ່ນປະເທດທີ່ມີການພົວພັນຮ່ວມມືກັບຈີນຢ່າງແໜ້ນແຟ້ນ. ໃນນີ້ລວມທັງປະເທດລາວ, ຊຶ່ງເປັນປະເທດຄູ່ຮ່ວມຊະຕາກຳກັບຈີນ. ກອງປະຊຸມສອງສະພາແມ່ນສ່ອງແສງໃຫ້ເຫັນເຖິງຄວາມຕັດສິນໃຈ ແລະ ທິດທາງການພັດທະນາຂອງຈີນ. ໃນໄລຍະຈັດກອງປະຊຸມດັ່ງກ່າວ, ຈະມີການສະເໜີຂໍ້ຕົກລົງ ແລະ ທິດທາງນະໂຍບາຍຕ່າງໆທີ່ສຳຄັນ ເພື່ອປຶກສາຫາລືຮ່ວມກັນ. ໃນຕອນເຊົ້າວັນທີ 5 ມີນານີ້, ກອງປະຊຸມຄັ້ງທີ 3 ຂອງສະພາປະຊາຊົນແຫ່ງຊາດຈີນ ສະໄໝທີ 14 ໄດ້ຈັດຂຶ້ນຢູ່ນະຄອນຫຼວງປັກກິ່ງ. ທ່ານ ສີ ຈິ້ນຜິງ ເລຂາທິການໃຫຍ່ສູນກາງພັກຄອມມູນິດຈີນ, ປະທານປະເທດຈີນ ພ້ອມດ້ວຍຜູ້ນຳພັກລັດທ່ານອື່ນໆໄດ້ເຂົ້າຮ່ວມ. ທ່ານ ຫຼີ ສຽງ ນາຍົກລັດຖະມົນຕີຈີນ ໄດ້ຂຶ້ນຜ່ານບົດລາຍງານຜົນສຳເລັດການຈັດຕັ້ງປະຕິບັດວຽກງານຂອງລັດຖະບານຈີນໃນ 1 ປີຜ່ານມາ ແລະ ທິດທາງແຜນການປະຕິບັດວຽກງານໃນປີນີ້, ເຊິ່ງລວມທັງການພັດທະນາກຳລັງການຜະລິດທີ່ມີຄຸນນະພາບໃໝ່, ເປີດກວ້າງການເປີດປະຕູສູ່ພາຍນອກໃນລະດັບສູງ, ການເລັ່ງລັດການຫັນເປັນແບບສີຂຽວຢ່າງຮອບດ້ານຂອງການພັດທະນາເສດຖະກິດສັງຄົມ, ການພັດທະນາເສດຖະກິດດິຈິຕອນ ແລະ ອື່ນໆ. ຈີນ ແລະ ລາວ ແມ່ນຄູ່ຮ່ວມຊະຕາກຳທີ່ມີຜົນປະໂຫຍດຮ່ວມຢ່າງກວ້າງຂວາງ. ແນວຄິດ ແລະ ທິດທາງການພັດທະນາດັ່ງກ່າວຂອງຈີນ ໄດ້ສ້າງພື້ນທີ່ ແລະ ພື້ນຖານການຮ່ວມມືຢ່າງກວ້າງຂວາງ ໃຫ້ແກ່ການຮ່ວມມືຂອງສອງປະເທດ ຈີນ-ລາວ. ເມື່ອສັງເກດຕີລາຄາແລ້ວເຫັນວ່າ, ກ່ອນອື່ນ ການພັດທະນາກຳລັງການຜະລິດທີ່ມີຄຸນນະພາບໃໝ່ ໂດຍອີງຕາມສະພາບຕົວຈິງຂອງທ້ອງຖິ່ນ ແລະ ເລັ່ງລັດຫັນເປັນແບບສີຂຽວຢ່າງຮອບດ້ານຂອງການພັດທະນາເສດຖະກິດສັງຄົມ ສາມາດເປັນບົດຮຽນທີ່ສຳຄັນໃຫ້ແກ່ການພັດທະນາຂອງລາວ. ປະເທດລາວມີຊັບພະຍາກອນທາງດ້ານພະລັງງານແສງຕາເວັນ, ແຮງລົມ ແລະ ນ້ຳຢ່າງອຸດົມສົມບູນ. ໃນເມື່ອກ່ອນ, ຍ້ອນມີຄວາມຈຳກັດທາງດ້ານເຕັກນິກ ແລະ ງົບປະມານ, ພະລັງງານທີ່ສະອາດເຫຼົ່ານີ້ຈຶ່ງບໍ່ໄດ້ຮັບການພັດທະນາ ແລະ ນຳໃຊ້ຢ່າງເຕັມທີ່. ຈີນໄດ້ຮັບຜົນສຳເລັດເປັນຢ່າງດີໃນດ້ານການປະດິດສ້າງໃໝ່ຢ່າງພົ້ນເດັ່ນໃນຂົງເຂດພະລັງງານສະອາດ. ໃນນີ້ລວມທັງເຕັກນິກພະລັງງານແສງຕາເວັນ, ພະລັງງານລົມ ແລະ ພະລັງງານນ້ຳ, ພ້ອມດ້ວຍການນຳໃຊ້ເຕັກນິກສົ່ງໄຟຟ້າແຮງສູງໂດຍທົ່ວໄປ. ໃນຊຸມປີຜ່ານມາ, ວິສາຫະກິດຈີນໄດ້ເຂົ້າຮ່ວມການກໍ່ສ້າງໂຄງການພະລັງງານສະອາດຂອງລາວ ທີ່ລວມທັງພະລັງງານນ້ຳ, ພະລັງງານລົມ ແລະ ພະລັງງານແສງຕາເວັນ, ເຊິ່ງໄດ້ສ້າງພະລັງຂັບເຄື່ອນໃໝ່ທີ່ແຂງແຮງໃຫ້ແກ່ການຫັນເປັນສີຂຽວຂອງລາວ. ສອງ, ໃນຂົງເຂດເສດຖະກິດການຄ້າ, ການຮ່ວມມືຈີນ-ລາວ ໄດ້ຮັບໝາກຜົນຢ່າງອຸດົມສົມບູນ ແລະ ມີອະນາຄົດຢ່າງກວ້າງຂວາງຮ່ວມກັນ. ຈີນເປັນປະເທດໃຫຍ່ອັນດັບໜຶ່ງໃນຈຳນວນ 50 ກວ່າປະເທດທີ່ເຂົ້າໄປລົງທຶນຢູ່ລາວ ແລະ ເປັນຄູ່ການຄ້າໃຫຍ່ອັນດັບສອງຂອງລາວ. ຄຽງຄູ່ກັບຈີນເປີດກວ້າງການເປີດປະຕູສູ່ພາຍນອກໃນລະດັບສູງຢ່າງບໍ່ຢຸດຢັ້ງ, ຜະລິດຕະພັນກະສິກຳ, ຜະລິດຕະພັນຫັດຖະກຳ ແລະ ສິນຄ້າອື່ນໆຂອງລາວ ຈະສາມາດເຂົ້າສູ່ຕະຫຼາດຂອງຈີນໄດ້ຢ່າງສະດວກສະບາຍກວ່າເກົ່າ, ເຊິ່ງບໍ່ພຽງແຕ່ຈະເປີດກວ້າງພື້ນທີ່ຕະຫຼາດໃຫ້ແກ່ການຜະລິດ ຕະພັນຂອງລາວເທົ່ານັ້ນ, ຫາກຍັງຈະເຮັດໃຫ້ລູກຄ້າຂອງຈີນສາມາດເຂົ້າເຖິງສິນຄ້າທີ່ດີ ມີຄຸນນະພາບຂອງລາວໄດ້ຫຼາຍກວ່າເກົ່າອີກດ້ວຍ. ໃນຂະນະດຽວກັນ, ວິສາຫະກິດຂອງຈີນກໍຈະເພີ່ມການລົງທຶນຢູ່ລາວ ເພື່ອເພີ່ມກຳລັງໃຫ້ແກ່ການພັດທະນາອຸດສາຫະກຳຂອງລາວ. ນອກນີ້, ນັບແຕ່ທາງລົດໄຟຄວາມໄວສູງລາວ-ຈີນເປີດການນຳໃຊ້ເປັນຕົ້ນມາ, ໄດ້ຂົນສົ່ງຜູ້ໂດຍສານຫຼາຍກວ່າ 48 ລ້ານເທື່ອຄົນ ແລະ ຂົນສົ່ງສິນຄ້າຫຼາຍກວ່າ 54 ລ້ານໂຕນ, ເຊິ່ງເປັນການຊຸກຍູ້ການໄປມາຫາສູ່ກັນລະຫວ່າງປະຊາຊົນ, ການຄ້າ ແລະ ການຈະລາຈອນສິນຄ້າໃນອະນາຄົດ. ທາງລົດໄຟສາຍນີ້ຈະເສີມຂະຫຍາຍບົດບາດທີ່ສຳຄັນກວ່າເກົ່າ ໃນການເຊື່ອມໂຍງເຂົ້າກັນຂອງເສດຖະກິດໃນພາກພື້ນນີ້ ແລະ ກາຍເປັນສາຍພານທີ່ເຊື່ອມຕໍ່ຈີນ ແລະ ລາວ, ກໍຄືບັນດາປະເທດໃນອາຊີຕາເວັນອອກສຽງໃຕ້ ຫຼື ອາຊຽນ. ສິ່ງທີ່ໜ້າເວົ້າເຖິງເປັນພິເສດນັ້ນກໍຄື ປີຜ່ານມາ, ຈີນມີຄວາມຄືບໜ້າຢ່າງພົ້ນເດັ່ນໃນການສ້າງຂົງເຂດປັນຍາປະດິດ ຫຼື AI. ຄິດວ່າເພື່ອນມິດຊາວລາວທັງຫຼາຍອາດຈະໄດ້ຮູ້ຂ່າວແລ້ວວ່າ ບັນດາວິສາຫະກິດຈີນ, ໂດຍສະເພາະແມ່ນ DeepSeek ເປັນຕົ້ນ, ໄດ້ພັດທະນາ ກ້າວຂຶ້ນຢ່າງວ່ອງໄວ, ເຊິ່ງໄດ້ສ່ອງແສງໃຫ້ເຫັນເຖິງກຳລັງຕົວຈິງຂອງຈີນໃນຂົງເຂດປັນຍາປະດິດ. ໃນບົດລາຍງານວຽກງານຂອງລັດຖະບານຈີນປີນີ້ໄດ້ລະບຸວ່າ ຈີນຈະສືບຕໍ່ຊຸກຍູ້ຄວາມຮ່ວມມື ມີຊີວິດຊີວາທາງດ້ານການປະດິດສ້າງໃໝ່ຂອງເສດຖະກິດດິຈິຕອນ, ສືບຕໍ່ຊຸກຍູ້ການເຄື່ອນໄຫວປັນຍາປະດິດ ຫຼື AI, ສະໜັບສະໜູນການນຳໃຊ້ແບບຈຳລອງໃຫຍ່ຢ່າງກວ້າງຂວາງ ແລະ ອອກແຮງງານພັດທະນາອຸປະກອນປາຍທາງອັດສະລິຍະ ແລະ ເຄື່ອງຈັກອັດສະລິຍະສຳລັບການຜະລິດອຸດສາຫະກຳໃໝ່. ທີ່ຈິງແລ້ວ, ຈີນໄດ້ຍຶດໝັ້ນແນວຄິດ Open Source ແລະ ຊົມໃຊ້ຮ່ວມກັນຢ່າງສະເໝີຕົ້ນສະເໝີປາຍ, ຊຸກຍູ້ການນຳໃຊ້ເຕັກໂນໂລຊີປັນຍາປະດິດໃນຂອບເຂດທົ່ວໂລກ. ປະກອບສ່ວນທາງດ້ານສະຕິປັນຍາຂອງຈີນເຂົ້າໃນການພັດທະນາຂອງໂລກ. ກ່ອນໜ້ານີ້ບໍ່ດົນ, ຈີນ ແລະ ລາວ ໄດ້ຮ່ວມກັນລົງນາມໃນສັນຍາວ່າດ້ວຍການຮ່ວມກັນສ້າງສູນຮ່ວມມືການປະດິດສ້າງໃໝ່ທາງດ້ານປັນຍາປະດິດ ຫຼື AI ເພື່ອຊ່ວຍລາວສ້າງແບບຈຳລອງ AI ຂະໜາດໃຫຍ່ຂອງຕົນເອງ ແລະ ຄວບຄຸມການຜະລິດດ້ວຍຕົນເອງ, ເຊິ່ງເຊື່ອໝັ້ນວ່າ ພາຍໃຕ້ຄວາມພະຍາຍາມຂອງສອງຝ່າຍ, ປັນຍາປະດິດຈະສາມາດສ້າງໂອກາດຫຼາຍກວ່າເກົ່າໃຫ້ແກ່ການຮ່ວມມືຂອງສອງປະເທດ ຈີນ-ລາວ. ແນ່ນອນແລ້ວ, ໂອກາດການຮ່ວມມືລະຫວ່າງຈີນກັບລາວນັບແຕ່ນີ້ຕໍ່ໄປ ຍັງມີອີກຫຼາຍດ້ານ ເຊັ່ນ ການທ່ອງທ່ຽວ, ການສຶກສາ, ວັດທະນະທຳ ແລະ ອື່ນໆ, ຊຶ່ງກໍມີຄວາມສາມາດບົ່ມຊ້ອນອັນມະຫາສານ. ເຊື່ອໝັ້ນຢ່າງໜັກແໜ້ນວ່າ ພາຍຫຼັງສຳເລັດກອງປະຊຸມສອງສະພາແຫ່ງຊາດຈີນໃນຄັ້ງນີ້, ຈະເຮັດໃຫ້ການຮ່ວມມືລະຫວ່າງຈີນ-ລາວ ໄດ້ຮັບການເສີມຂະຫຍາຍນັບມື້ກ້າວຂຶ້ນສູ່ລະດັບໃໝ່, ເພື່ອນຳເອົາຄວາມຜາສຸກ ແລະ ຄວາມຈະເລີນສີວິໄລມາໃຫ້ປະຊາຊົນສອງປະເທດ ຈີນ-ລາວ ນັບມື້ຫຼາຍຂຶ້ນຢ່າງບໍ່ຢຸດຢັ້ງ ແລະ ປະກອບສ່ວນສຳຄັນເຂົ້າໃນການພັດທະນາຂອງພາກພື້ນນັບມື້ຫຼາຍຂຶ້ນກວ່າເກົ່າ. ຂໍຂອບໃຈແຫຼ່ງຂ່າວຈາກທາງປະຊາຊົນ.